ທີ່ເພິ່ນໄດ້ສະເໜີດ້ວຍການຊົມຊື່ນດີ ແລະ ຂອບຄຸນພະເຈົ້າ. ຈັ່ງຊັ້ນ ຂ້ານ້ອຍກໍຊົມຊື່ນດີກັບຜູ້ຮັບໃຊ້ພະເຈົ້າ, ເພິ່ນກໍມອບໝາຍໃຫ້ຂ້ານ້ອຍເປັນຜູ້ນຳພະຄຳຂອງພະເຈົ້າໃນໂອກາດນີ້. ຄວາມຈິງເພິ່ນກະເຊີນໃນໜ້າທີ່ເປັນໜ່ວຍ ກໍມີໜ່ວຍ 1 ໜ່ວຍ 6 ເນາະ, ແຕ່ກະເປັນຜູ້ຖືກເຊີນພິເສດ, ເພິ່ນກໍມີໂອກາດມາຮ່ວມ. ຂ້ານ້ອຍກໍບໍ່ໄດ້ຮ່ວມກັບພີ່ນ້ອງເປັນເວລາດົນນານພໍສົມຄວນເນາະ, ຫຼາຍເດືອນ ທີ່ໄດ້ພັກຜ່ອນດ້ວຍສຸຂະພາບ. ໄດ້ເລີ່ມໄປອາທິດຫຼັງນັ້ນໄປເຮືອນສວ ສອງທ່ານ, ແຕ່ອາທິດນີ້ກໍມາໄດ້ອີກ. ຂອບຄຸນພະເຈົ້າ ເພາະວ່າຖ້າເຮົາຊິໄປຕາມລຳພັງໃຈຂອງເຮົາ ມັນກໍໄປບໍ່ໄດ້ ເພາະສຸຂະພາບມັນກໍບໍ່ເອື້ອອຳນວຍ, ແພດໝໍກໍຫ້າມອັນນັ້ນອັນນີ້ ຈັ່ງຊັ້ນ. ດຽວນີ້ກໍວິດຂໍ້ຫ້າມຂອງແພດໝໍເນາະ, ຂ້ານ້ອຍກໍໄປຕາມຈຸດປະສົງ ແລະ ກໍຕາມນ້ຳພະໄທຂອງພະເຈົ້າ. ເພາະວ່າວິດຂໍ້ຫ້າມກໍຄືວ່າບໍ່ໄດ້ກິນຢາເຂົາ ແລະ ເຂົາກໍຫ້າມເຮົາບໍ່ໄດ້. ຈັ່ງຊັ້ນກໍມີແຕ່ເຮົາເຮັດຕາມນ້ຳພະໄທຂອງພະເຈົ້າເທົ່ານັ້ນ. ພະເຈົ້າເປັນຜູ້ຮູ້ຈັກທຸກໆສິ່ງ ແລະ ມີອຳນາດເໜືອທຸກໆສິ່ງ. ຈັ່ງຊັ້ນພີ່ນ້ອງ ມື້ນີ້ກໍ ເມື່ອກໍມີພະຄຳຂອງພະເຈົ້າບາງຕອນທີ່ຈະໄດ້ນຳມາເພື່ອເຮົາທັງຫຼາຍຈະໄດ້ຮັບການໜູນໃຈຈາກຖ້ອຍຄຳຂອງພະເຈົ້າ. ກໍຂໍພີ່ນ້ອງໄດ້ເປີດພະທຳຂອງພະເຈົ້າຈາກພະທຳ 1 ເປໂຕ. 1 ເປໂຕ ບົດ 4 ຂໍ້ 12. ແລ້ວກໍອ່ານສອງຂໍ້ ຂໍ້ 12 ແລະ ຂໍ້ 13. ດຽວພີ່ນ້ອງເຫັນແລ້ວເນາະ, ຂ້ານ້ອຍຂໍອ່ານ ຂໍພີ່ນ້ອງໄດ້ຕິດຕາມພະຄຳຂອງພະເຈົ້າ. 1 ເປໂຕ ບົດ 4 ຂໍ້ 12. ພວກທີ່ຮັກເອີຍ, ຢ່າປະຫຼາດໃຈທີ່ພວກທ່ານໄດ້ຮັບຄວາມທຸກຮ້ອນຢ່າງແສນສາຫັດ, ເປັນການລອງໃຈເໝືອນກັບວ່າເປັນເຫດອັນແປກປະຫຼາດເກີດຂຶ້ນກັບພວກທ່ານ. ແຕ່ທ່ານທັງຫຼາຍຈົ່ງຊົມຊື່ນຍິນດີ ທີ່ໄດ້ຮັບສ່ວນໃນຄວາມທຸກທໍລະມານຂອງພະຄຣິດ, ເພື່ອວ່າເມື່ອສະຫງ່າລາສີຂອງພະອົງປາກົດຂຶ້ນ, ພວກທ່ານກໍຈະໄດ້ຊົມຊື່ນຍິນດີຢ່າງຫຼວງຫຼາຍເໝືອນກັນ. ຂໍພວກເຮົາຮ່ວມໃຈອະທິຖານພະເຈົ້າ. ພະບິດາເຈົ້າ, ຊົງເປັນພະເຈົ້າທີ່ຊົງລິດອັນຍິ່ງໃຫຍ່ສູງສຸດ. ພວກນ້ອຍຂອບຄຸນພະອົງໃນໂອກາດນີ້ທີ່ຖ້ອຍຄຳທັງຫຼາຍຂອງພະເຈົ້າໄດ້ມາເຖິງພວກຂ້ານ້ອຍທັງຫຼາຍໃນໂອກາດນີ້. ຂໍອົງພະວິນຍານບໍລິສຸດຂອງພະອົງໄດ້ເປີດເຜີຍຖ້ອຍຄຳຂອງພະເຈົ້າໃນທີ່ນີ້ ເພື່ອພວກຂ້ານ້ອຍຈະໄດ້ເຂົ້າໃຈໄດ້ດ້ວຍລິດອຳນາດຂອງພະອົງ, ເພື່ອພວກຂ້ານ້ອຍທັງຫຼາຍຈະໄດ້ດຳເນີນຊີວິດໃຫ້ເປັນທີ່ພໍພະໄທພະເຈົ້າ. ພະອົງເຈົ້າຂ້າ, ພວກຂ້ານ້ອຍຈຶ່ງມອບເວລາຕໍ່ໄປນີ້ໃຫ້ເປັນຂອງພະອົງພຽງຜູ້ດຽວ. ລວມໃຈກັນອະທິຖານໃນພະນາມພະເຢຊູຄຣິດເຈົ້າ. ອາເມນ. ອາເມນ. ພະຄຳຂອງພະເຈົ້າໄດ້ກ່າວກັບເຮົາທັງຫຼາຍຈາກພະທຳ 1 ເທສະໂລນິ